ແບບນີ້ເນາະ. ໂດຍ. ຖ້າເປັນຄົນອື່ນເຂົາອາດຈະບໍ່ຍອມຄືຕິງເວົ້າຫັ້ນແຫຼະ. ໂດຍ. ຖ້າເຂົາບໍ່ຍອມແລ້ວ ເອົາເລື່ອງເອົາລາວກັນ ມັນເຖິງຂັ້ນຂຶ້ນໂລງຂຶ້ນສານແລ້ວ ມັນສົມມຸດວ່າ ເນື່ອງຈາກບໍ່ແມ່ນເຕັງມື້ນັ້ນ ໂຕໄປເຮັດກັບຄົນອື່ນ ໄປແທງໄປອີ່ຫຍັງເຂົາ ໂຕຕິດຄຸກຕິດຕະລາງ ບັດເມຍໂຕເດ້ ໂຕບອກວ່າໂຕອີບາບເມຍໂຕ ອີຕົນເມຍໂຕ ແຕ່ວ່າການກະທຳທີ່ ອ້າວ ພີ່ນ້ອງເນາະ ເປີດຄລິບເປີດພາບມາ ມາພໍ້ກັນຄືເກົ່າ ພີ່ນ້ອງເອີຍ. ເອົາ ກ່ອນໄປຮັບໄປຊົມຄລິບ ກາບທັກທາຍສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດ ພໍ່ແມ່ພີ່ນ້ອງເນາະ. ໂດຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ້ານເຮືອນບ້ານນາອີກຄືເກົ່າ ພີ່ນ້ອງເອີຍ ຄືເກົ່າຄືເດີມ ພີ່ນ້ອງເອີຍເນາະ. ກາບສະບາຍດີແມ່ໆ FC ໃຈບຸນທຸກໆທ່ານເນາະ FC ທາງອ້າຍຕຽງທອງເພິ່ນເດີເນາະ ແມ່ໃຫຍ່ໃຈບຸນ ທາງອ້າຍບ່າວຕຽງທອງເພິ່ນ ພີ່ນ້ອງເອີຍເນາະ. ກາບສະບາຍດີ ແລະ ສະຫວັດດີເດີເນາະ. ເອົ້າ ພີ່ນ້ອງເອີຍ ມື້ນີ້ກະທາງມາເນດກະຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມໃນຄລິບທີ່ວ່າ ເລື່ອງລາວທີ່ສາວແຕ ແລ້ວກະບ່າວໄລເນາະ ວ່າຊິຈົບກັນແບບໃດ ພີ່ນ້ອງເອີຍເນາະ. ກະດຽວໄປເບິ່ງໄປຊົມໃນຄລິບຂອງອ້າຍເພິ່ນ ພີ່ນ້ອງເອີຍເນາະ. ອ້າຍເພິ່ນ ທາງອ້າຍຕຽງທອງເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ ວ່າຂັ້ນຕອນມັນຊິຈົບ ຊິເປັນແບບໃດ ພີ່ນ້ອງເອີຍ. ກະໄປເບິ່ງໄປຟັງນຳກັນ ພີ່ນ້ອງ ໄປເບິ່ງໄປຊົມນຳກັນເນາະ ວ່າຊິເປັນຈັ່ງໃດ. ທ່ານ ພີ່ນ້ອງເອີຍ ຈັ່ງໃດກະໄປເບິ່ງໄປຊົມນຳກັນ ພີ່ນ້ອງເອີຍເນາະ ວ່າຈົບແບບໃດ ພີ່ນ້ອງເອີຍເນາະ. ເພາະວ່າທີ່ດິນ ຫຼືວ່າເຮືອນທີ່ເພິ່ນ ຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ ພີ່ນ້ອງເອີຍ ຊິຕົກເປັນຂອງໃຜເນາະ ກະໄປເບິ່ງໄປຊົມນຳກັນໃນຄລິບຂອງອ້າຍເພິ່ນ ພີ່ນ້ອງ. ກ່ອນອື່ນ ກ່ອນອື່ນກະຂໍອະນຸຍາດທາງອ້າຍຕຽງທອງເພິ່ນເດີເນາະ ທີ່ເອົາຄລິບມານຳສະເໜີ ພີ່ນ້ອງເອີຍ. ແຕ່ກະຂໍໂທດຂໍອະໄພຫຼາຍໆເນາະ ທີ່ເອົາຄລິບຂອງອ້າຍເພິ່ນມາຣີວິວແອັກຊັນໃຫ້ກັບພີ່ກັບນ້ອງໄດ້ເບິ່ງໄດ້ຊົມ ພີ່ນ້ອງເອີຍ. ຈັ່ງໃດກໍຂໍໂທດທາງອ້າຍເພິ່ນຫຼາຍໆເດີເນາະ ແລ້ວກໍຂໍໂທດທາງ FC ຂອງອ້າຍຕຽງທອງເພິ່ນເດີເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມເບິ່ງ ພີ່ນ້ອງເອີຍເນາະ ທີ່ໄດ້ເອົາຄລິບມານີ້ ຄລິບຂອງອ້າຍເພິ່ນມານຳສະເໜີ ພີ່ນ້ອງເອີຍ. ແລ້ວກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ໄປ ພີ່ນ້ອງ ກັບໄປເບິ່ງໄປຊົມນຳກັນ ພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ. ໄປ ພີ່ນ້ອງ ເຂົ້າເລື່ອງເຂົ້າລາວກັນ ພີ່ນ້ອງເອີຍ. ທີ່ມີຂໍ້ຜິດພາດເນາະ ກັບບ່າວຕຽງຫັ້ນແຫຼະ ຜູ້ເປັນສະພານບຸນ ຖືວ່າມື້ນີ້ກໍຖືວ່າຕໍ່ຈາກມື້ນັ້ນເນາະ ໄດ້ມາທຳຄວາມເຂົ້າໃຈລະຫວ່າງສອງກັນສອງຝ່າຍ ເຫັນດີຍິນຍອມເນາະ ຕໍ່ການກະທຳວ່າເນາະ ເລັກນ້ອຍຫັ້ນແຫຼະ ຖືວ່າຍິນຍອມກັນ ທັງສອງກັນສອງຝ່າຍນີ້ເຫັນດີ ໂດຍ ໃຫ້ອະໄພຊຶ່ງກັນແລະກັນເນາະ ລະຫວ່າງບ່າວຕຽງລາວກະເປັນສະພານບຸນພ້ອມທີມງານກໍໃຫ້ອະໄພເນາະ. ມື້ນີ້ທາງພວກເຮົາກໍດີໃຈຫຼາຍເນາະ ດີໃຈຫຼາຍ ເພາະວ່າໄດ້ໃຫ້ອະໄພເຊິ່ງກັນແລະກັນ ເປັນສະພານບຸນແທ້ ແທ້ຈິງເນາະ. ແລະບັນຫາທີສອງ ແລະກ່ຽວແກ່ກັບດິນກັບເຮືອນ ໂດຍ ເນາະ. ດຽວນີ້ນ້ອງໄລກັບນ້ອງແຕ ເມື່ອກ່ອນຜູ້ໃຈບຸນເພິ່ນມອບໃຫ້ນ້ອງໄລກັບນ້ອງແຕເນາະ. ໂດຍ ແມ່ນແລ້ວ. ໂດຍສະເພາະແມ່ນເພິ່ນຊ່ວຍເຫຼືອຄອບຄົວຂອງນ້ອງແຕ ນ້ອງແຕ ແມ່ນ ແມ່ນຄອບຄົວຂອງນ້ອງແຕ ແຕ່ທ້າວໄລເປັນ ຜົວຂອງນ້ອງແຕນ ໂດຍ ແມ່ນ ທັງມີສ່ວນເຂົ້າຮ່ວມ ໂດຍ ແລະ ນັບແຕ່ນີ້ຕໍ່ໄປ ດຽວນີ້ເພິ່ນກໍໄດ້ມີການຢ່າຮ້າງກັນລະຫວ່າງນ້ອງແຕກັບນ້ອງໄລນີ້ ເພິ່ນກໍໄດ້ຍິນຍອມ ແລະ ເຫັນດີ ມອບກຳມະສິດເຮືອນ ແລະ ດິນ ໂດຍ ຈຳນວນທີ່ຜູ້ມີພະຄຸນ ຫຼືວ່າໃຈບຸນມາຊ່ວຍເຫຼືອ ໂດຍ ເນາະ ອຸປະຖຳໃຫ້ນ້ອງຕຸກ ນ້ອງຕິກ ນ້ອງບິກເນາະ ໂດຍ ທັງສາມຄົນ ເປັນກຳມະສິດຂອງນາງຕຸກທັງສາມເນາະ ໂດຍ ສ່ວນເຖົ້າໄລ ນາງແຕ ກໍຖືວ່າຂາດນັ້ນແຫຼະເນາະ ແຕ່ວ່ານາງແຕມັນແຕກຕ່າງກັບເຖົ້າໄລໜ້ອຍໜຶ່ງ ໂດຍ ນາງແຕຈະມີສິດຄຸ້ມຄອງເບິ່ງແຍງນ້ອງຄືເກົ່າ ໂດຍ ເນາະ ແຕ່ວ່າຢາກໃຫ້ມີສິດ ຢາກຄ້ຳຢາກຂາຍຕາມລຳພັງໃຈບໍ່ໄດ້ ບໍ່ໄດ້ ຕ້ອງມາຜ່ານອຳນາດການປົກຄອງກ່ອນວ່າ ມື້ເຈົ້າມອບສິດຄືແນວໃດ ໂດຍ ເນາະ ເຮັດແນວນັ້ນໄດ້ເທົ່າໃດເນາະ ຖືວ່າເຫັນດີບໍ່? ຍິນຍອມການມອບແມ່ນບໍ່? ບໍ່ມີໃຜບັງຄັບ ບໍ່ໄດ້ມີໃຜບັງຄັບເນາະ. ຄັນວ່ານັ້ນລະກໍເຊັນມອບ ບໍ່ໄດ້ຊິວ່າ ບໍ່ມີເດ້ ເຂົ້າມາເຈົ້າ ບໍ່ໄດ້ເຂົ້າມາ ເຈົ້າ ເຂົ້າມາແລ້ວກໍມາເອົາຊື່ນີ້ແຫຼະ ຍອມຮັບຜິດ ເຊັນ ພີ່ນ້ອງເນາະ ເຊັນ ເພິ່ນມາກໍໄດ້ ການຍິນຍອມວ່າມອບໃຫ້ໃຜ ພີ່ນ້ອງກໍຕ້ອງເຊັນເນາະ ຖືວ່ານ້ອງຕຸກ ນ້ອງຕິກ ພີ່ນ້ອງເອີຍ. ໄລ່ ບໍ່ເຂົ້າໄປຫຍັງ. ຈຳບໍ່? ຕັ້ງແຕ່ມາ ໂອ້ ຫານີ້ຄືຕົກເສຍແທ້. ເລກ 2 ຂຽນຊື່ລົງ ຜູ້ຮັກເນາະ ດຽວນີ້ຄືນ້ອງໄຊເນາະ ນັ່ງລົງ ດຽວນີ້ເວົ້າຕາມນ້ອງຫັ້ນແຫຼະເນາະ ເຮົາຄະນະບ້ານເຮົາກໍເວົ້າຕາມນ້ອງ ແຕ່ວ່ານ້ອງນະຍິນຍອມຕໍ່ຄຳຜິດ ເພິ່ນມາຜູ້ທີ່ພຶດຕິກຳບໍ່ດີ ພີ່ນ້ອງເອີຍເນາະ ມາເບິ່ງມາຊົມນຳກັນ ພີ່ນ້ອງເອີຍ ວ່າຊິເປັນຈັ່ງໃດ ລ່າສຸດນີ້ ພີ່ນ້ອງເອີຍເນາະ. ບໍ່ຮູ້ຫຍັງເນາະ ພໍມັນແລ້ວເສັດສິ້ນແລ້ວ ທາງນ້ອງໄຊກໍໄດ້ສຳນຶກຜິດນັ້ນແຫຼະເນາະ ມາຫາທາງພວກເຮົາເນາະ ໂດຍ ແລະໂທຫາບ່າວຕຽງ ດຽວນີ້ຍິນຍອມແລ້ວ ເຮົາຜິດແລ້ວ ຂໍອ່ອນຂໍຍອມ ຈັ່ງຊັ້ນ ທ້າວໄຊນະ ຈັ່ງໄດ້ຊິຂໍຂະມາລາໂທດນຳບ່າວຕຽງເນາະ ໄດ້ຂໍຂະມາລາໂທດນຳບ່າວຕຽງ ດ້ວຍຄວາມຈິງໃຈ ດຽວນີ້ສັງຄົມໃຫ້ຮັບຮູ້ວ່ານ້ອງ ບໍ່ໃຫ້ໃສ່ໂທດ ບໍ່ໃຫ້ຖືກໂທດໂກດເຄືອງເນາະ ລະຫວ່າງສັງຄົມໂລກໂຊຊຽວ ເພາະວ່ານ້ອງ ເພາະວ່າຜິດພາດໄປແລ້ວ ເຂົ້າບໍ່ເຖິງການແດ່ ພາດໄປແດ່ ກໍຖືວ່າບໍ່ໄດ້ມີຫຍັງຮຸນແຮງເນາະ ສິ່ງທີ່ຄລິບມັນເກີດຂຶ້ນກໍໃຫ້ລົບລ້າງໄປເນາະ ກໍໃຫ້ສັງຄົມຍອມຮັບກັບຄວາມເປັນຈິງຫັ້ນແຫຼະ ຄືນ້ອງວ່າ ນ້ອງກໍບໍ່ຮູ້ແດ່ ນ້ອງກໍຍອມຜິດ. ໂອເຄ ທາງອ້າຍກໍ ທີ່ຈິງກໍບໍ່ໄດ້ຢາກຖືໂທດໂກດເຄືອງຫຍັງເນາະ ຄືທີ່ອ້າຍເຄີຍເວົ້າໄປແລ້ວ ແຕ່ວ່າຖ້ານ້ອງມີຄວາມຈິງໃຈມາຂໍໂທດ ອ້າຍກໍຊິໃຫ້ອະໄພເນາະ ແຕ່ວ່າຂໍແຕ່ຢ່າງດຽວຄືອະນາຄົດຕໍ່ໄປກໍຢ່າໄປເຮັດກັບໃຜອີກ ຄືອ້າຍວ່ານີ້ເດີ ທາງອ້າຍທີ່ເຂົ້າມາຊ່ອຍແຕ່ໂຕກໍຮັກແພງຄືນ້ອງຄືນຸ່ງ ຄືບໍ່ໄດ້ຢາກໃຫ້ວ່າໃຫ້ມີປາກສຽງອີ່ຫຍັງກັນດອກ ແຕ່ວ່າຢາກມາຊ່ອຍ ກໍຄືຢາກມາໃຫ້ຢູ່ໝ່ອງສຸກສະບາຍ ຄືເຕັງມາມື້ນັ້ນ ເຕັງກໍຢາກໃຫ້ໂຕກັບເມຍຂຶ້ນມານອນຢູ່ເທິງ ແຕ່ວ່າ ໂດຍ ແຕ່ວ່າໂຕກໍວ່າພໍໃຈຢູ່ໝ່ອງຫັ້ນ ໂດຍ ແຕ່ບັດນີ້ຜູ້ໃຫຍ່ເພິ່ນກໍບອກວ່າ ມັນບໍ່ງາມ ມັນເປັນ ມັນແບບວ່າ ຜູ້ທ້ອງຜູ້ໄສ້ໄປຢູ່ກະທ່ອມນັ້ນ ໂດຍ ແລ້ວມັນກະແມ່ນຢູ່ ໂຕຜູ້ຊາຍໂຕຢູ່ໄດ້ຢູ່ ແຕ່ວ່າເພິ່ນບັດອີ່ຕົນເມຍໂຕນີ້ຫັ້ນນະ ໂດຍ ແລ້ວເພິ່ນຢາກໃຫ້ມາຢູ່ຫັ້ນ ໂດຍ ເຕັງຈຶ່ງປຸບຂຶ້ນມາໃຫ້ເມຍໂຕກັບໂຕມາຢູ່ເຮືອນ ບັດໂຕລົງໄປອີກ ໂດຍ. ແລ້ວໂຕກໍເລີຍບອກວ່າ ມັນ ເຕັງມາຖາມຊ້ຳໆ ວ່າເປັນຫຍັງເຕັງຕ້ອງຖາມຊ້ຳໆ ຄືໂຕບອກວ່າ ເມຍໂຕບອກວ່າ ບໍ່ໄດ້ຜິດບໍ່ໄດ້ເລວຫຍັງກັນ. ໂດຍ. ເຕັງກໍຂ້ອງໃຈວ່າບໍ່ຜິດບໍ່ເລວຫຍັງກັນ ຄືຢູ່ນຳກັນບໍ່ໄດ້ຫັ້ນນະ ເຕັງກໍເລີຍຖາມໂຕນີ້ແຫຼະ. ໂດຍ. ຊ້ຳໆນະ. ໂດຍ. ແຕ່ທັງນີ້ທັງນັ້ນ ເຕັງກໍຮູ້ວ່າ ດ້ວຍຄວາມອາລົມຮ້ອນ ອາລົມຫຍັງກໍ ເຕັງກໍບໍ່ຮູ້ແຫຼະ. ໂດຍ. ແຕ່ວ່າກໍບໍ່ຢາກໃຫ້ໄປເຮັດກັບໃຜອີກແບບນີ້ເນາະ. ໂດຍ. ຖ້າເປັນຄົນອື່ນເຂົາອາດຈະບໍ່ຍອມ ຄືເຕັງເວົ້າຫັ້ນແຫຼະ. ໂດຍ. ຖ້າເຂົາບໍ່ຍອມແຫຼະ ເອົາເລື່ອງເອົາລາວກັນ ມັນເຖິງຂັ້ນຂຶ້ນໂລງຂຶ້ນສານແລ້ວ ມັນສົມມຸດວ່າ ເລື່ອງທີ່ບໍ່ແມ່ນເຕັງ ມື້ນັ້ນໂຕໄປເຮັດກັບຄົນອື່ນ ໄປແທງໄປອີ່ຫຍັງເຂົາ ໂຕຕິດຄຸກຕິດຕະລາງ ບັດເມຍໂຕເດ້ ໂຕບອກວ່າໂຕອີບາບເມຍໂຕ ອີຕົນເມຍໂຕ ແຕ່ວ່າການກະທຳທີ່ອາລົມຮ້ອນນະ ມັນກະບົ່ງບອກວ່າ ເຮັດໃຫ້ເມຍໂຕນີ້ຊິໄດ້ຢູ່ຕາມລຳພັງຫັ້ນນະ. ໂດຍ. ອັນນີ້ຄືບອກເພື່ອອະນາຄົດ. ໂດຍ. ຢ່າມັນມີອີກຫັ້ນນະ. ໂດຍ. ເພາະວ່າໂຕລະໄວຊ່ວງ ເຕັງເຂົ້າໃຈແຫຼະ ໄວຊ່ວງໄວລຸ້ນອາລົມຮ້ອນ. ໂດຍ. ແຕ່ວ່າເຮົາກໍຄວນເບິ່ງຫັ້ນແຫຼະເນາະ. ໂດຍ. ຄືເຕັງກໍ ໂຕວ່າໂຕເມື່ອຍ ເຕັງກໍເມື່ອຍຄືກັນ ທີ່ໂຕແຮງເມື່ອຍ ເມື່ອຍຫຼາຍຄືໂຕເຫັນນັ້ນແຫຼະ. ໂດຍ. ທັງສຳມະປິ ບໍ່ແມ່ນແຕ່ຄອບຄົວໂຕ ກໍຫຼາຍຄອບຄົວທີ່ເຕັງໄປມາ ທີ່ຊ່ອຍທົ່ວທີບທົ່ວແດນ ແຮງເມື່ອຍ ແຕ່ວ່າໃນການເມື່ອຍຫັ້ນ ເຮົາກໍບໍ່ແມ່ນຊິເອົາໂຕນັ້ນມາເປັນຂໍ້ອ້າງ ເມື່ອຍມັນຈະມາວົນວາຍ ມັນກໍບໍ່ໄດ້. ໂດຍ. ຄືກັນກັບພໍ່ແມ່ ແມ່ພໍ່ໂຕທີ່ໂທມາຂໍຄວາມຊ່ວຍເຫຼືອກັບເຕັງ ຕອນແຕ່ຢູ່ເຮືອນຫຼັງນະ ຖືກອັນນ່າ ເຈັບ ຖືກສະເກັດລະເບີດຢູ່ໃນຂາ ຕັ້ງແຕ່ຄາວຕະກີ້ມັນຝັງບໍ່ອອກ ຄາງໂອຍໂອຍ ຕອນກາງຄ່ຳກາງຄືນ ເຕັງກໍຍັງມາ ຍັງນອນຢູ່ກັບລູກກັບເມຍຢູ່ສະດຸກສະບາຍ ໂທຂໍຄວາມຊ່ວຍເຫຼືອ ພາໄປຫາໝໍນີ້ ເຕັງຍັງມາ ເງິນເຕັງເອົາໃຫ້ອີກ ນ້ຳມັນລົດເຕັງບໍ່ໄດ້ເຄີຍຂໍຫຍັງ ຄ່າໝໍໂຮງໝໍເຕັງຈ່າຍໃຫ້ອີກ ເຕັງກໍຍັງບໍ່ເຄີຍຈົ່ມວ່າ ເມື່ອຍ ມາວຸ່ນວາຍກັບຊີວິດຂ້ອຍ ເຕັງຍັງບໍ່ເວົ້າຊະ. ເຮົາກໍຕ້ອງອົດທົນເອົາກັນອີ່ຫຍັງກະເນາະ ກ່ອນເຮົາຊິຢູ່ນຳໂລກໃບນີ້ໄດ້ຢ່າງມີຄວາມສຸກນະ ອົດທົນຢ່າງດຽວ. ຖ້າເຮົາບໍ່ອົດທົນນະ ໂຕຈະໄປຢູ່ໝູ່ບ້ານໃດກະຄືເກົ່າເດີ. ໂດຍ. ທັງນີ້ທັງນັ້ນກໍຢາກບອກເພື່ອອະນາຄົດຫັ້ນແຫຼະ. ໂດຍ. ແຕ່ສຳລັບເຕັງນະ ບໍ່ໄດ້ຖືໂທດໂກດເຄືອງຫຍັງ ກະ ໂດຍ ໃຫ້ອະໄພ ເພາະວ່າຫຼາຍຜູ້ຫຼາຍຄົນກໍບໍ່ຢາກຍອມຕອນນີ້ນະ ຄືຜູ້ທີ່ຮັກແພງເຕັງກໍຫຼາຍຄືໂຕຮູ້ຫັ້ນແຫຼະ. ໂດຍ. ແລ້ວເພິ່ນຈຶ່ງມາເອົາເລື່ອງໂຕ. ໂດຍ. ເຕັງວ່າໄດ້ໃຫ້ເພິ່ນໂຈະກ່ອນ ຕອນນີ້ກະອີຕົນນີ້ ລູກໂຕກໍຍັງນ້ອຍໆຢູ່ນີ້ນະ. ໂດຍ. ກໍເລີຍວ່າພໍໃຫ້ອະໄພໄດ້ກໍໃຫ້ອະໄພກັນ. ສິ່ງທີ່ໃຫ້ຍາກທີ່ສຸດໃນບັນດາຄົນມະນຸດເຮົານີ້ຄືໃຫ້ອະໄພ. ໂດຍ. ໃຫ້ເງິນໃຫ້ທອງຍັງບໍ່ຍາກ ແຕ່ໃຫ້ອະໄພນີ້ຍາກ. ໂດຍ. ໂຕລອງຄິດເບິ່ງໂລດ ມີຄົນຈະມາທຸບຕີຫົວໂຕນີ້ ໂຕຊິໄປຍິ້ມແຍ້ມ ໂຕຊິໄປອາລົມດີໃສ່ເຂົາ ໂຕວ່າເປັນໄປໄດ້ງ່າຍບໍ່ໂຕ? ມັນກໍບໍ່ງ່າຍ ແຕ່ອັນນີ້ບໍ່ເປັນຫຍັງ ເຕັງຊິໃຫ້ອະໄພໂຕເນາະ ແຕ່ຢ່າໄປເຮັດກັບໃຜອີກເດີ. ໂດຍ. ເອົາແນວນັ້ນແຫຼະ ກໍເບິ່ງແຍງລູກເມຍຫັ້ນແຫຼະ ຍັງເປັນແບບນີ້ ໄດ້ບັດນີ້ເນາະ. ໂດຍ. ເນາະ ແບບບັດນີ້ ດີໃຈ ດີໃຈ. ໂດຍ ໂດຍ. ແລ້ວກໍຈັ່ງ ກໍຖືວ່າສິ້ນສຸດເນາະ. ໂດຍ ໂດຍ. ໂດຍ. ທາງຄະນະບ້ານພວກເຮົາ ແລະ ທັງເຖົ້າທັງແກ່ກໍດີໃຈນຳ ເພາະວ່າລົງເອີຍກັນສຳນຶກໄດ້ ຄືນ້ອງໄຊນີ້ສຳນຶກໄດ້ເນາະ ພວກເຮົາກໍດີໃຈນຳຫຼາຍໆ ນຳລູກນຳຫຼານ ທີ່ວ່າເປັນລູກຜູ້ຊາຍ ກ້າເຮັດ ຕ້ອງກ້າຮັບວ່າສິ່ງທີ່ເຮົາເຮັດມັນຜິດກໍຄືຜິດ ຖືກກໍຄືຖືກເນາະ ມີຈິດສຳນຶກ ເຮົາຜິດແລ້ວມັນມີການປ່ຽນແປງ. ດັ່ງນັ້ນພວກເຮົາກໍດີໃຈນຳລູກນຳຫຼານເນາະ. ທີນີ້ຕໍ່ໄປກໍຄືວ່າ ໃຫ້ຮັກແພງກັນຄືເກົ່າ ລະຫວ່າງບ່າວຕຽງ ແລະກໍທີມງານເນາະ. ໂດຍ. ຖ້າພວກນ້ອງ ຄອບຄົວພວກນ້ອງ ຄືຕົວຢ່າງຄືນາງຕຸກນີ້ແຫຼະ ຄືພາທອງ ຄອບຄົວກໍຄືເມຍພາໄຊເນາະ. ໂດຍ. ບໍ່ໃຫ້ຖືໂທດໂກດເຄືອງ ມີຫຍັງຊ່ວຍເຫຼືອນ້ອງນຳໄປຕໍ່. ໂດຍ. ເພາະວ່າໃຫ້ມັນສຸດເນາະ. ຄືນ້ອງນີ້ ຖືພາຄາທ້ອງຢູ່ ເວົ້າເລື່ອງຊັບສິນຕ່າງໆ ເງິນຄຳກຳແກ້ວ ຫຼືອີ່ຫຍັງກໍບໍ່ຄ່ອຍມີແຫຼະ. ໂດຍ. ເນາະ ພວກເຮົາອຳນາດການປົກຄອງກໍມີແຕ່ພາກນຳ ແມ່ນ ຜູ້ເປັນສະພານ ກໍຕັ້ງແຕ່ໃດມາຫັ້ນແຫຼະ. ເຈົ້າ. ແຕ່ເຮົາກໍບໍ່ໄດ້ເຄີຍຄິດຊິວ່າຊິຊັງຫັ້ນນະເນາະ. ມີແຕ່ໃນນັ້ນແຫຼະ ບໍ່ວ່າເທົ່າໃດ. ແມ່ນ. ກໍພາກນຳນີ້ນະ. ໂດຍ. ໃຫ້ເບິ່ງແຍງນຳຕໍ່ໄປ ແລ້ວກໍຮັກແພງຄືເກົ່າ. ໂດຍ. ບໍ່ໃຫ້ຖືໂທດໂກດເຄືອງເນາະ ເຂົາໃຊ້ຄືກັນ ເຂົາໄລ່ຄືກັນເນາະ ບໍ່ໃຫ້ຖືໂທດໂກດເຄືອງກັນອີກ ນຳໄປ ຖ້າມີບັນຫາຫຍັງ ແລ້ວເຮົາພາກນຳ ໂຕໃດບໍ່ເຂົ້າໃຈມາ. ໂດຍ. ເນາະ ອຳນາດການປົກຄອງຂອງເຮົາຍິນດີເນາະ. ໂດຍ. ຍິນດີຮັບເອົາຄຳສະເໜີມາພິຈາລະນາ ແລະ ແກ້ໄຂ ຂໍໃຫ້ລູກຫຼານ ແລະ ເອື້ອຍນ້ອງບ້ານເມືອງໃຫ້ຖືກຕ້ອງປອງດອງກັນ. ໂດຍ. ເອົາທາງອອກເບິດເທົ່ານັ້ນເລີຍ. ໂດຍ. ເອົາ ຂອບໃຈເດີ ທາງແມ່ບ້ານເດີ. ຊິໃຫ້ຄວາມເປັນທຳທັງສອງຝ່າຍເນາະ. ທາງໃດເປັນກາງ. ໂດຍ. ກະທາງນ້ອງໆ ມີແຕ່ຮັກແພງຄືເກົ່າເດີ. ໃຫ້ທາງປະທານເພິ່ນເວົ້າກ່ອນຈັກເລັກຈັກນ້ອຍກໍໄດ້. ຕໍ່ໄປກະໃຫ້ເບິ່ງໃຫ້ແຍງແຫຼະ ຄືເມຍໂຕເຮົາເບິ່ງບໍ່ທັນໄດ້ຮູ້ຈັກຫຍັງເບິ່ງ ແຕ່ວ່າຂອງເພິ່ນຍາມໃດບໍ່ຮ້າຍເຂົາເຈົ້າ ມີຫຍັງກໍເວົ້າກັນຈັກເທື່ອ ອີກຢ່າງກໍບໍ່ໃຊ້ອາລົມ ກໍຄືເວົ້າມານີ້ຊິໃຊ້ອາລົມ ມັນກໍບໍ່ນັ້ນ ອົດສາເອົາ ເປັນແນວນັ້ນແຫຼະ ພະຍາຍາມໃຫ້ໃຈເຢັນລົງ. ວ້າ ບໍ່ມີເວລາກິນຂະໜົມ. ໂດຍ. ບໍ່ໄດ້ນະ ເອີ້ນທັງນີ້ແຫຼະ ເອີ້ນຍັງບໍ່ ຕີຫູດວງເສຍຂາຍວ່າ ເອົ້າ ບໍ່ຕ້ອງເວົ້າດີ ເພິ່ນຂາຍ. ພີ່ນ້ອງເອີຍເນາະ ກະຈົບຢ່າງໄປດ້ວຍດີ ພີ່ນ້ອງເອີຍເນາະ. ກະຜູ້ທີ່ວ່າເພິ່ນເກັ່ງ ພີ່ນ້ອງເອີຍເນາະ ກະຄືອອກມາຂໍຂະມາລາໂທດທາງອ້າຍຕຽງທອງເພິ່ນ ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍເນາະ ຄິດວ່າຕົວເອງເກັ່ງ ຜົນສຸດທ້າຍມາເປັນແນວໃດ ພີ່ນ້ອງເອີຍເນາະ. ກະຖືວ່າຈົບໄປດ້ວຍດີ ພີ່ນ້ອງເອີຍ. ວ່າເນີດເບິ່ງຕອນແລກວ່າບໍ່ໜ້າ ພີ່ນ້ອງເອີຍ ຄົນແບບນີ້ເນາະ ຈະເຮັດໄດ້ລົງຄໍ ພີ່ນ້ອງເອີຍ. ຜົນສຸດທ້າຍວ່າອອກມາຂໍຂະມາລາໂທດທາງອ້າຍເພິ່ນ ພີ່ນ້ອງເອີຍເນາະ. ນີ້ແຫຼະ ຈຳໄວ້ເນາະ ຖ້າເບິ່ງຄລິບຂ້ອຍຄລິບນີ້ ທາງບ່າວໄຊເນາະ ຄືຂ້ອຍຊິຝາກເຖິງເຈົ້າເນາະ ຖ້າເຈົ້າເຫັນຄລິບຂ້ອຍຄລິບນີ້ເນາະ ຖ້າວ່າເຈົ້າຢາກມີຊີວິດທີ່ດີຕໍ່ໄປ ເຈົ້າບໍ່ຄວນເຮັດແບບນີ້ເນາະ. ເຈົ້າຕ້ອງຮູ້ສຳນຶກ ຮູ້ຈັກບຸນຄຸນຂອງຜູ້ທີ່ຊ່ອຍເຫຼືອ ຂອງຜູ້ທີ່ມາດຶງເຮົາຂຶ້ນເນາະ. ຈຳໄວ້ ເຈົ້າຕ້ອງເບິ່ງ ຖ້າວ່າເຈົ້າເຫັນຄລິບຂ້ອຍຄລິບນີ້ເນາະ ຂ້ອຍກໍຢາກຝາກເຖິງເຈົ້າ ເພາະວ່າຂ້ອຍເຫັນຕອນແລກເນາະ ຂ້ອຍເຫັນຕອນແລກ ຕອນທີ່ວ່າເຈົ້າອາລົມຮ້ອນໃສ່ທາງອ້າຍຕຽງທອງເພິ່ນ ກະປານນັ້ນກະ ຕ້ອງເບິ່ງແຫຼະ ມັນແບບ ໃຈມັນແບບຢາກປະທະຫັ້ນນະ ພີ່ນ້ອງເອີຍເນາະ. ຖ້າວ່າເປັນມື້ນັ້ນນີ້ປະທະໄປ ພີ່ນ້ອງເອີຍ. ນີ້ປະ ຍອມຮັບໃຈຂອງອ້າຍບ່າວຕຽງທອງ ພີ່ນ້ອງເອີຍ ຖືວ່າໃຈທາງອ້າຍເພິ່ນນີ້ຄຸມສະຕິຢູ່ ພີ່ນ້ອງເອີຍເນາະ. ຖືວ່ານິ່ງຂະໜາດ ພີ່ນ້ອງເອີຍ ທາງອ້າຍເພິ່ນກະ ນີ້ແຫຼະ ພີ່ນ້ອງເອີຍເນາະ ກໍຄືຈົບກັນໄປດ້ວຍດີ ພີ່ນ້ອງເອີຍເນາະ. ກໍບໍ່ມີຫຍັງກ່ຽວຂ້ອງກັນ ພີ່ນ້ອງເອີຍ ກໍມີແຕ່ວ່າໃຫ້ຮັກໃຫ້ແພງກັນຄືເກົ່າ. ຖ້າວ່າມີຫຍັງກໍໄປຫາທາງນາຍບ້ານເພິ່ນ ທາງນາຍບ້ານເພິ່ນບອກເນາະ ພີ່ນ້ອງເອີຍ. ຖ້າວ່າມີຫຍັງເກີດຂຶ້ນອີກກະ ພີ່ນ້ອງເອີຍ ກໍຄືສຳລັບດິນກັບເຮືອນຊານກໍເປັນຂອງນ້ອງຕຸກ ນ້ອງຕິກ ພີ່ນ້ອງ ນ້ອງມິກ ຫຼືວ່າປະມານນີ້ແຫຼະ ພີ່ນ້ອງເອີຍເນາະ. ກໍເປັນ ແລ້ວກໍເປັນຂອງສາວເຕກໍແມ່ນ ພີ່ນ້ອງເອີຍເນາະ ເພາະວ່າທາງສາວເຕນີ້ກໍເປັນຜູ້ດູແລນ້ອງ ພີ່ນ້ອງເອີຍເນາະ. ກໍທາງບ່າວໄລ ຖືວ່າບໍ່ມີສິດແລ້ວ ພີ່ນ້ອງເອີຍເນາະ ຈົບ ຖືວ່າເປັນຂອງມອບໃຫ້ຕໍ່ນ້ອງໆ ພີ່ນ້ອງເອີຍເນາະ ນ້ອງຕຸກນ້ອງຕິກ ພີ່ນ້ອງເອີຍ. ຕໍ່ໄປ ພີ່ນ້ອງເອີຍ ກະບ່າວເນີດກະຊິຂໍຈົບ ພີ່ນ້ອງເອີຍ ກັບເຄສນີ້ເນາະ ກະບໍ່ເວົ້າຫຍັງຫຼາຍ ພີ່ນ້ອງເອີຍ ດຽວມັນຊິມີບັນຫາອີກ ພີ່ນ້ອງເອີຍ. ບ່າວເນີດກະຊິຂໍປິດ ຂໍເວົ້າຄລິບດຽວນີ້ຈົບ ພີ່ນ້ອງເອີຍເນາະ. ບ່າວເນີດເຫັນພຶດຕິກຳທີ່ມັນເກີດຂຶ້ນ ທີ່ເບິ່ງແລ້ວມັນບໍ່ງາມຫູງາມຕາ ພີ່ນ້ອງເອີຍ. ບ່າວເນີດກະເລີຍອອກມາເວົ້າແດ່ ພີ່ນ້ອງເອີຍເນາະ ເພາະວ່າເຫັນຕັ້ງແຕ່ບ່າວເນີດຕິດຕາມທາງອ້າຍເພິ່ນມານີ້ ພີ່ນ້ອງເອີຍເນາະ ບ່າວເນີດບໍ່ເຄີຍເຈີເຄສໃດທີ່ເຮັດແບບນີ້ ພີ່ນ້ອງເອີຍເນາະ. ບ່າວເນີດເລີ່ມຕັ້ງແຕ່ຕົ້ນເລີຍ ພີ່ນ້ອງເອີຍ ທາງອ້າຍບ່າວຕຽງທອງ ເພິ່ນກໍເຄີຍໄປແຫຼະ ພີ່ນ້ອງເອີຍ ທາງບ້ານຂອງບ່າວເນີດເນາະ ບ້ານໂພນສະຫວ່າງນັ້ນແຫຼະ ພີ່ນ້ອງ ເພິ່ນກໍເຄີຍໄປ ພີ່ນ້ອງ ແຕ່ບໍ່ເຄີຍເຈີ ພີ່ນ້ອງ ຕັ້ງແຕ່ເລີ່ມແຕ່ອ້າຍບ່າວລຳເພີນເພິ່ນຫັ້ນແຫຼະ ພີ່ນ້ອງເອີຍ. ແຕ່ເພິ່ນຕອນນີ້ເພິ່ນກໍເສຍຊີວິດແຕ່ດົນແລ້ວ ພີ່ນ້ອງເອີຍເນາະ. ທາງເພິ່ນກໍ ທາງອ້າຍບ່າວລຳເພີນກໍຄືເປັນພີ່ນ້ອງທາງແມ່ຂອງບ່າວເນີດນີ້ແຫຼະ ພີ່ນ້ອງເອີຍເນາະ ທີ່ເພິ່ນໄດ້ຊ່ອຍເຫຼືອ ອັນນັ້ນກະທາງອ້າຍບ່າວຕຽງທອງເພິ່ນນີ້ແຫຼະ ພີ່ນ້ອງເອີຍ ທີ່ເພິ່ນໄດ້ຊ່ວຍເຫຼືອຕອນນັ້ນເນາະ ເພິ່ນຊື້ດິນເຮັດເຮືອນໃຫ້ນີ້ແຫຼະ ພີ່ນ້ອງ ຢູ່ທາງບ້ານດົງແງວ ພີ່ນ້ອງເອີຍ. ພໍຜົນສຸດທ້າຍມາກະບໍ່ຮູ້ວ່າເພິ່ນເປັນອີ່ຫຍັງ ພີ່ນ້ອງເອີຍ ແລ້ວກະເສຍຊີວິດ ພີ່ນ້ອງເອີຍເນາະ. ຕອນນັ້ນທາງອ້າຍເພິ່ນ ຕອນນັ້ນທາງອ້າຍເພິ່ນກະເລີ່ມເຮັດຢູທູບແລກໆ ພີ່ນ້ອງເອີຍເນາະ ກະຊ່ອງກະໃຫຍ່ດັງຂຶ້ນ ດັງຂຶ້ນ ພີ່ນ້ອງເອີຍ ກະໄປຫາຊ່ອຍເຫຼືອຄົນທຸກຄົນຍາກ ພີ່ນ້ອງເອີຍ. ກະມີຜູ້ຫຼັກຜູ້ໃຫຍ່ເພິ່ນກະຍື່ນມືເຂົ້າມາ ຢາກໃຫ້ອ້າຍຕຽງເປັນສະພານບຸນໃຫ້ ພີ່ນ້ອງເອີຍເນາະ. ຫຼາຍຜູ້ຫຼາຍຄົນທີ່ວ່າຢາກເຮັດເຮືອນເຮັດຊານ ກະຕິດຕໍ່ຫາອ້າຍເພິ່ນ ພີ່ນ້ອງເອີຍເນາະ. ຖ້າວ່າຢາກໃຫ້ຊົດຊ່ອຍຄອບຄົວໃດກະ ພີ່ນ້ອງເອີຍເນາະ ທາງອ້າຍເພິ່ນກະຍິນດີທີ່ເປັນສະພານບຸນໃຫ້ ພີ່ນ້ອງເອີຍ. ເພາະວ່າທາງ ສປປ ລາວ ເຮົານີ້ກະ ໂອ້ ຄົນທີ່ບໍ່ມີຢູ່ບໍ່ມີກິນກະຫຼາຍ ພີ່ນ້ອງເອີຍເນາະ. ກະຢາກໃຫ້ພີ່ນ້ອງຝັ່ງໄທເຮົານີ້ເນາະ ຢາກໃຫ້ ຖ້າໄດ້ເບິ່ງໄດ້ຊົມເຄສໃດທີ່ວ່າມັນເໝາະມັນສົມ ກະຢາກໃຫ້ຊ່ອຍອີກຕໍ່ໄປຫັ້ນແຫຼະ ພີ່ນ້ອງເອີຍເນາະ. ກະວັນນີ້ກະຊື່ນຊົມນະ ພີ່ນ້ອງເອີຍ ກະຊື່ນຊົມໃນຕົວຂອງທີມງານຂອງອ້າຍເພິ່ນ ພີ່ນ້ອງເອີຍ ທີ່ສ້າງມາເພື່ອໃຫ້ມີຄວາມດີ ພີ່ນ້ອງເອີຍ ເພື່ອໃຫ້ມີຄຸນນະພາບ ພີ່ນ້ອງເອີຍເນາະ. ກະດີອົກດີໃຈ ພີ່ນ້ອງເອີຍ ທາງບ່າວເນີດໄດ້ເບິ່ງແລ້ວກະຊື່ນຊົມ ພີ່ນ້ອງເອີຍ ຖືວ່າສຸດຍອດ ພີ່ນ້ອງເອີຍເນາະ. ຄັບ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກະຊິປະມານນີ້ ພີ່ນ້ອງເອີຍເນາະ. ທາງບ່າວເນີດກະຊິຂໍຈົບຄລິບໄປກ່ອນ ພີ່ນ້ອງເອີຍ. ຖ້າວ່າເຮັດຜິດພາດປະການໃດ ຂໍໂທດຂໍອະໄພຫຼາຍໆເດີ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວເນີດກະຊິຂໍຕົວລາໄປກ່ອນ ພີ່ນ້ອງເອີຍ. ກະຢ່າລືມຝາກກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວເນີດໃນການທຳຄລິບຕໍ່ໄປ ພີ່ນ້ອງເອີຍເນາະ. ກະທີ່ສຳຄັນ ບ່າວເນີດກະຕ້ອງຂໍຂອບບຸນຂອບຄຸນ FC ຜູ້ຫຼັກຜູ້ໃຫຍ່ທຸກໆທ່ານ ພີ່ນ້ອງເອີຍ ທັງແມ່ໆ FC ໃຈບຸນ ທາງອ້າຍຕຽງທອງນຳເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ກະຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ວ່າຊິເຮັດທຸລະກິດການງານໃດໆ ກະຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າ. ສຳລັບຄລິບນີ້ ພີ່ນ້ອງເອີຍ ທາງບ່າວເນີດກະຊິຂໍຕົວລາໄປກ່ອນ ພີ່ນ້ອງເອີຍ. ພົບພໍ້ກັນຄລິບຕໍ່ໄປພຸ້ນແຫຼະ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວເນີດກະກ່າວຄຳວ່າສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບເຈີກັນຄລິບຕໍ່ໄປ ພີ່ນ້ອງເອີຍ. ໂອເຄ ຊິຫາຫຼັບຫານອນ ພີ່ນ້ອງເອີຍ.